ລາຍການເມດຕາທຳມີຄວາມພາກພູມໃຈທີ່ໄດ້ເປັນສ່ວນໜຶ່ງໃນການເຜີຍແຜ່ພຸດທະສາສະໜາ ແລະ ຄຳສອນຕ່າງໆ ໃຫ້ແກ່ພຸດທະສາສະນິກະຊົນທີ່ເຫຼື້ອມໃສສັດທາໃນພຸດທະສາສະໜາ ແລະ ຮ່ວມສືບສານຮີດຄອງປະເພນີວັດທະນະທຳອັນດີງາມຂອງຊາດ. ອອກອາກາດທຸກໆວັນອາທິດເວລາ 8 ໂມງ 5 ນາທີ ຫາ 8 ໂມງ 35 ນາທີ, ເວລາ 14 ໂມງ 56 ນາທີ ຫາເວລາ 15 ໂມງ 10 ນາທີ, ເວລາ 20 ໂມງ 45 ນາທີ ຫາເວລາ 21 ໂມງ ທາງໂທລະພາບແຫ່ງຊາດລາວ ຊ່ອງ 3. ມື້ນີ້ອາດຕະມາພາບຮູ້ສຶກມີຄວາມດີໃຈ ພູມໃຈຫຼາຍທີ່ສຸດອີກວາລະໜຶ່ງ ທີ່ທາງພະອາຈານໃຫຍ່ ສີທົນ ໄຊຍະວົງສອນ ໄດ້ເມດຕານິມົນໃຫ້ມາຮ່ວມພິທີດັ່ງກ່າວນີ້, ເຊິ່ງເລຂາພັກບ້ານ, ນາຍບ້ານເພິ່ນກໍໄດ້ນິມົນໂດຍຕົນເອງ ແລ້ວກໍມີເຖົ້າແກ່ຜູ້ຊົງຄຸນວຸດທິ ກະຢ້ຳອີກ. ໃນຄວາມຮູ້ສຶກສ່ວນໂຕນີ້ ແມ່ນມີຄວາມເຄົາລົບນັບຖືພໍ່ແມ່ຄູບາອາຈານເຮົາ ນາງວັດນາຄູນ ແລ້ວກະຮັກແພງເຖົ້າແກ່ ຊື່ນຊົມ ຄັນເວົ້າແບບພະວ່າມີສັດທາຕໍ່ອົງການຈັດຕັ້ງເຖົ້າແກ່ບ້ານເມືອງບ້ານນາຄູນນີ້ເປັນກໍລະນີພິເສດ. ຄັນຖ້າວ່າມີວຽກມີງານຢູ່ທາງນາຄູນນີ້ ຍາທ່ານສີທົນກໍບໍ່ເຄີຍປະເຄີຍຖິ້ມ ແມ່ນຮອດທຸກເທື່ອ, ລາງເທື່ອກໍມາໄດ້, ລາງເທື່ອກໍໄດ້ຄອບ. ແຕ່ຄວາມຕັ້ງໃຈເລິກໆໃນສ່ວນຕົວໄດ້ຕັ້ງໃຈໄວ້ວ່າ ຖ້າຫາກວ່າເປັນບຸນບ້ານນາຄູນແລ້ວ ຄັນລຸກໄດ້ໄປໄດ້ ບໍ່ຄາສັນຍາກັບຜູ້ອື່ນນະ ແມ່ນມາໂລດ, ມາດ້ວຍໃຈ, ເອົາໃຈວັດໃຈ, ມາດ້ວຍຄວາມຮັກ, ຄວາມແພງ, ຄວາມນັບຖື ຈາກຈິດໃຈອັນບໍລິສຸດແທ້ໆ. ມື້ນີ້ອົງການຈັດຕັ້ງ ພ້ອມດ້ວຍພໍ່ແມ່ປະຊາຊົນ ເຊິ່ງມີພະສົງເປັນຜູ້ນຳໜ້າພາທາງ, ເຮົາເຮັດບຸນມື້ນີ້ເອີ້ນວ່າເຮັດບຸນທາງດ້ານຮີດຄອງປະເພນີ. ຄຳວ່າຮີດຄອງປະເພນີ ໝາຍເຖິງວ່າເຮົາເຮັດບຸນຕ້ອນຮັບປີໃໝ່ລາວ ທີ່ກຳລັງຈະບັນຈົບຄົບຮອບອີກວາລະໜຶ່ງ, ຍັງປະມານ 1 ອາທິດ. ດີຫຼາຍ ເຮົາເຮັດບຸນກ່ອນ, ພໍຮອດມື້ບຸນປີໃໝ່ແທ້ໆ ໃຫ້ລູກຫຼານໄດ້ໄປທ່ຽວ, ເຖົ້າແກ່ກໍໄດ້ຢູ່ເຮືອນຢູ່ຊານ, ໃຫ້ລູກຫຼານມາສົມມາ. ຄັນໄປເຮັດພ້ອມປີໃໝ່ໂດຍຖອຍໜ້າຖອຍຫຼັງໄດ໋, ຄວາມສາມັກຄີຈະບໍ່ເຕັມຮ້ອຍ. ແຕ່ເຮົາເຮັດໃນໂອກາດແບບນີ້ ຄວາມສາມັກຄີເຕັມ 100% ມີສ່ວນຮ່ວມ ແລ້ວກໍບໍ່ມີຫຼາຍວຽກທີ່ຈະມາເຮັດໃຫ້ເຮົາກັງວົນເນາະ. ອັນນີ້ແມ່ນບຸນຮີດຄອງປະເພນີ. ປະການທີສອງ ແມ່ນເປັນບຸນຫວນຄືນປະຫວັດສາດ. ຫວນຄືນປະຫວັດສາດຈັ່ງໃດ? ຄືຍາທ່ານໃຫຍ່ສີທົນເພິ່ນໄດ້ເວົ້າໄປມື້ກີ້ນະ, ເປັນການອຸທິດກຸສົນຫາບັນພະບຸລຸດທີ່ລ່ວງລັບໄປແລ້ວ. ເຂົ້າມາກໍມາເຫັນປ້າຍເພິ່ນ ແລ້ວກໍເຄີຍເຫັນເອກະສານທີ່ເພິ່ນສົ່ງໃຫ້ນັ້ນ ກ່ຽວກັບປະຫວັດບ້ານນາຄູນນ້ອຍ. ເຊິ່ງເຮົາເຮັດບຸນຄັ້ງນີ້ ເຮັດກອງບຸນຫຼາຍກອງ ເພື່ອອຸທິດສ່ວນກຸສົນໃຫ້ແກ່ບັນດາທ່ານທັງຫຼາຍເຫຼົ່ານັ້ນ. ນີ້ໃດ໋ ເພິ່ນວ່າ ໝົດດົງຍັງເຫຼົ່າ, ໝົດເຖົ້າເກົ່າຍັງລູກຍັງຫຼານ. ຄັນຊິໄປທາງໜ້າໃຫ້ຫຼຽວຫຼັງສາກ່ອນ. ນີ້ ເຮົາຫຼຽວເບິ່ງເບື້ອງຫຼັງ ເພື່ອເຮົາຈະພັດທະນາຕໍ່ຍອດໄປທາງໜ້າ. ອັນນີ້ແມ່ນບຸນຫວນຄືນປະຫວັດສາດ ແລະ ສະແດງເຖິງຄວາມກະຕັນຍູກະຕະເວທີ ຄືຮູ້ບຸນຄຸນຂອງບັນພະບຸລຸດ ແລະ ກໍຕອບແທນບຸນຄຸນນັ້ນຕາມເຫດຜົນ ແລະ ເງື່ອນໄຂທີ່ເໝາະສົມ. ປະການທີສາມ ເຮັດບຸນເພື່ອເປັນການພັດທະນາ ສົ່ງເສີມພັດທະນາ ນັ້ນກໍຄືເຕົ້າໂຮມຄວາມສາມັກຄີ. ຖືວ່າເຮົາເຕົ້າໂຮມໄດ້ທັງໂລກ ແລະ ທາງທຳ. ທາງທຳນີ້ ຍາທ່ານໃຫຍ່ສີທົນເຕົ້າໂຮມພະສົງທັງສາມວັດໃນບ້ານຂອງເຮົານີ້ ໃຫ້ຮັດແໜ້ນຄວາມສາມັກຄີພາຍໃນທາງພຸດທະສາສະໜາ ສົມທົບກັບທາງບ້ານເມືອງ ກໍຄືເລຂາພັກບ້ານ, ນາຍບ້ານ, ອຳນາດການປົກຄອງ, ອົງການຈັດຕັ້ງທຸກພາກສ່ວນ, ພ້ອມດ້ວຍພໍ່ແມ່ປະຊາຊົນ ຮັດແໜ້ນຄວາມສາມັກຄີ, ສົມທົບທັງຝ່າຍສົງ ແລະ ຝ່າຍຍາດໂຍມ ເປັນພະລັງອັນໜຶ່ງ ເພື່ອເຮັດໃຫ້ບຸນເຮົານີ້ປະສົບຜົນສຳເລັດ, ໄດ້ຄວາມສາມັກຄີ ແລະ ມີໝາກຜົນໃນການພັດທະນາຫ້ອງການບ້ານຂອງເຮົານີ້ ສືບໄປອີກບາດກ້າວໜຶ່ງ. ຖືວ່າບຸນໃນຄັ້ງນີ້ນີ້ມີຄວາມໝາຍ, ມີຄວາມສຳຄັນ ແລະ ເປັນຄັ້ງປະຫວັດສາດ ເຊິ່ງຈະຈາລຶກໄວ້ໃນໜ້າປະຫວັດສາດບ້ານນາຄູນເຮົານີ້ຕະຫຼອດໄປ ໃຫ້ລູກໃຫ້ຫຼານໄດ້ເຫັນ. ດັ່ງທີ່ຍາທ່ານໃຫຍ່ສີທົນໄດ້ເວົ້າໄປແລ້ວວ່າ ເຖົ້າແກ່ນີ້ມາພິຈາລະນາເບິ່ງແລ້ວ ຜູ້ນັ່ງຢູ່ນີ້ໜ້ອຍກວ່າຜູ້ເພິ່ນໄປແລ້ວ. ເຮັດໃດວ່າໜ້ອຍກວ່າຜູ້ເພິ່ນໄປແລ້ວ? ເພາະວ່າຜູ້ເພິ່ນໄປແລ້ວມັນຫຼາຍສຸດເນາະພໍ່ເນາະ, ຫຼາຍສຸດມັນກໍຫຼາຍຄົນເດ້. ເຮົາຜູ້ນັ່ງຢູ່ນີ້ ເຮັດບຸນຢູ່ນີ້ ຖືວ່າເປັນລຸ້ນທີສີ່ ຫ້າ ຫ້າແລ້ວ. ກະໄດ້ອ່ານປະຫວັດຂອງບ້ານນາຄູນນ້ອຍ, ກະໄດ້ທຳຄວາມເຂົ້າໃຈວ່າບ້ານນາຄູນນ້ອຍເຮົານີ້ມີປະຫວັດຍາວນານມາເປັນເວລາ 200 ກວ່າປີ. ອັນແທ້ທີ່ຈິງກໍໄດ້ສຶກສາປະຫວັດສາດໄທພວນຍ້າຍບ້ານມາເປັນເວລາຫຼາຍປີ ແລະ ເຄີຍໄປບັນຍາຍຢູ່ຫຼາຍບ່ອນກ່ຽວກັບໄທພວນຍ້າຍບ້ານ. ອາດຕະມາຂໍຫວນຄືນປະຫວັດສາກ່ອນເນາະ, ກ່ອນທີ່ຈະໃຫ້ທຳມະໃນຕອນທ້າຍ ຂໍເລົ່າປະຫວັດຄືນໜ້ອຍໜຶ່ງ. ເຮັດຈັ່ງໃດໄທພວນຢູ່ເມືອງພວນ ຈຶ່ງມາຕົກຢູ່ທົ່ງວຽງຈັນ ທັງຝັ່ງຊ້າຍ ແລະ ຝັ່ງຂວາຂອງແມ່ນ້ຳຂອງ? ມັນກໍມີທີ່ໄປທີ່ມາ. ເຮົາສຶກສາປະຫວັດສາດແລ້ວ ໃຫ້ເອົາປະຫວັດສາດນັ້ນມາເປັນແວ່ນແຍງໃນການພັດທະນາກ້າວໄປເບື້ອງໜ້າ. ໃນທີ່ນີ້ຈະໄດ້ເວົ້າເຖິງວ່າເມືອງວຽງຈັນເຮົານີ້ ເອີ້ນວ່າກຸງສີສັດຕະນາຄະນະຫຸດ ອຸດຕະມະຫານະຄອນ ລາຊະຖານີລ້ານຊ້າງຮົ່ມຂາວ ຄືວ່າເປັນເມືອງຫຼວງຂອງອານາຈັກລ້ານຊ້າງ. ໃນຍຸກນັ້ນມີເຈົ້າຜູ້ປົກຄອງອານາຈັກລ້ານຊ້າງວຽງຈັນເຮົານີ້ ນັ້ນກໍຄືພະເຈົ້າອົງຫຼອງ. ພະເຈົ້າອົງຫຼອງເປັນຜູ້ປົກຄອງເມືອງວຽງຈັນ. ໃນຂະນະນັ້ນໄດ້ເກີດການຍາດແຍ່ງສິ່ງດີສິ່ງເດັ່ນໃນລາຊະສຳນັກ ໃນວົງການຜູ້ປົກຄອງ, ເຊິ່ງອານາຈັກລ້ານຊ້າງມັນກໍໄດ້ແຍກອອກເປັນສາມຢູ່ແລ້ວ, ອານາຈັກລ້ານຊ້າງວຽງຈັນ, ອານາຈັກລ້ານຊ້າງຫຼວງພະບາງ ແລະ ອານາຈັກລ້ານຊ້າງຈຳປາສັກ. ໃນເມື່ອສິ້ນລາຊະການຂອງພະເຈົ້າອົງຫຼອງນັ້ນ, ພະເຈົ້າສິລິບຸນຍະສານ ເອີ້ນວ່າອົງບຸນ ຂຶ້ນຄອງລາຊະສົມບັດ ໂດຍການເອົາໃຈໃສ່ປະຄັບປະຄອງຈາກພະວໍລະປິດຕາ. ອັນນີ້ກໍເປັນຜູ້ໃຫຍ່ທີ່ມີບົດບາດໃນລາຊະສຳນັກ. ເມື່ອເຈົ້າສິລິບຸນຍະສານໄດ້ຂຶ້ນຄອງລາດແລ້ວ, ຄຳໝັ້ນສັນຍາເກົ່າທີ່ເຄີຍມີກັບເຈົ້າພະວໍລະປິດຕານັ້ນ ບໍ່ເປັນໄປດັ່ງທີ່ສັນຍາກັນໄວ້, ໝາຍຄວາມວ່າບໍ່ໄດ້ດັ່ງໃຈ. ໃນເມື່ອວ່າບໍ່ໄດ້ດັ່ງໃຈນີ້ ພະວໍລະປິດຕາ ທີ່ເຮົາເອີ້ນວ່າພະວໍພະຕານະ ກໍໄດ້ນຳເອົາປະຊາຊົນ ແລະ ທະຫານສ່ວນໜຶ່ງໜີອອກຈາກເມືອງວຽງຈັນ ໄປຕັ້ງບ້ານເມືອງເຕົ້າໂຮມກຳລັງຢູ່ທີ່ນະຄອນເຂື່ອນຂັນກາບແກ້ວບົວບານ ຫຼືວ່າໜອງບົວລຳພູໃນປັດຈຸບັນນີ້ແຫຼະ, ຈັງຫວັດໜອງບົວລຳພູ. ໃນເມື່ອວ່າເຕົ້າໂຮມກຳລັງໄດ້ແລ້ວ ເກີດການແຂງຂໍ້ ບໍ່ນອບນ້ອມຕໍ່ເມືອງວຽງຈັນ, ຕຽມຈະກໍ່ການກະບົດ. ເພາະສະນັ້ນ ພະເຈົ້າສິລິບຸນຍະສານນີ້ໄດ້ຍົກທັບຫຼວງໄປປາບ ເພື່ອບໍ່ໃຫ້ແຂງຂໍ້ກໍ່ການກະບົດ. ໃນເມື່ອໄປປາບຈັ່ງຊັ້ນແລ້ວ ພະວໍລະປິດຕານີ້ໄດ້ເສຍຊີວິດໃນກອງທັບ. ກ່ອນທີ່ຈະເສຍຊີວິດນັ້ນ ເພິ່ນກໍໄດ້ສັ່ງຜູ້ເປັນລູກໄວ້ ໂດຍສະເພາະທ້າວຄຳຜົງ ວ່າໃຫ້ແບ່ງໄພ່ພົນເປັນຫຼາຍຈຸ ໃຫ້ໄປຕັ້ງບ້ານເມືອງຢູ່ຈັງຫວັດນັ້ນ ຈຸດນີ້ ຈຸດນີ້ ເພິ່ນກໍບອກ. ຫຼັງຈາກໜອງບົວລຳພູແຕກ, ເຈົ້າຄຳຜົງຜູ້ເປັນລູກຊາຍໄດ້ນຳເອົາໄພ່ພົນຈຳນວນໜຶ່ງລົງໄປທາງໃຕ້, ໄປເພິ່ງໂພທິສົມພານຂອງເຈົ້າຜູ້ປົກຄອງນະຄອນຈຳປາສັກ, ແລະ ໃນທີ່ສຸດກໍໄດ້ໄປສ້າງບ້ານແປງເມືອງຢູ່ດອນມົດແດງ, ປັດຈຸບັນນີ້ເປັນຈັງຫວັດອຸບົນລາຊະທານີ, ໄປສ້າງເມືອງອຸບົນຢູ່ພຸ້ນ. ໃນເມື່ອວ່າສ້າງເມືອງອຸບົນແລ້ວນີ້ ຍັງຄຽດແຄ້ນໃດ໋, ຄວາມຄຶດເກົ່າຍັງບໍ່ໝົດ. ພີ່ນ້ອງພວນຊຽງຂວາງນີ້ ຕອນນັ້ນເມືອງພວນນີ້ຂຶ້ນຕົງຕໍ່ວຽງຈັນ. ຄົນພວນຊຽງຂວາງນີ້ເປັນຊາດຕິພັນໜຶ່ງທີ່ມີສິລະປະວັດທະນະທຳທີ່ຍາວນານ, ນັບຖືພະພຸດທະສາສະໜາ, ມີຄວາມສາມັກຄີ, ຮັກເຊື້ອແພງຊາດ. ເຂົາເຈົ້າກໍຢາກໄດ້ເດ້ບາດນີ້, ຢາກໄດ້ໄປຫຍັງ? ໄປເປັນທາດ ແລະ ດຸແດ່, ໄທພວນດຸ, ຂຸດນາກໍເກັ່ງ, ເຮັດຮົ້ວເຮັດສວນກໍເກັ່ງ, ປູກຝັງລ້ຽງສັດກໍເກັ່ງ. ເຂົາເຈົ້າກໍມີນະໂຍບາຍ, ເພາະວ່າພວນຊຽງຂວາງລົງມາສູ່ພາກກາງເຮົານີ້ມັນຫຼາຍ, ຫຼາຍສຸດ, ຊຸດໃຫຍ່ທີ່ສຸດກໍຄືຫຼັງເຈົ້າອະນຸເສຍເອກະລາດໃຫ້ແກ່ສະຫຍາມນີ້ແຫຼະ. ຖືກຕົວະວ່າເມືອງວຽງຈັນນັ້ນເປັນເມືອງເປົ່າ, ບໍ່ມີຄົນຢູ່. ພື້ນທີ່ນັ້ນຮາບຮຽງພຽງງາມ, ເຂົ້າປາອຸດົມສົມບູນ, ເຂົ້າເຕັມນາ, ປາເຕັມນ້ຳ. ຊຽງຂວາງນີ້ເປັນທີ່ຮາບສູງ, ການຜະລິດລ້ຽງຊີບກໍຝືດເຄືອງ, ໄປມາກໍບໍ່ສະດວກ. ທະຫານສະຫຍາມເດ້ ເຂົາໄປປ່ອຍຂ່າວຕົວະ. ໄທເຮົາເປັນຄົນຊື່ເດ້, ໄທພວນນີ້ຄົນຊື່. ກໍເລີຍບອກກັນເຕົ້າໂຮມກັນໄປ, ຕຽມໄປຢູ່ທົ່ງພຽງວຽງຈັນ. ເຂົາກໍເກນມາເປັນຂະບວນແລ້ວ, ລົງມາທາງພຸ້ນ, ທາງທີ່ເຂົາຕັດໃໝ່ດຽວນີ້, ທາງທ່າສີ ທ່າໂທມ ເມືອງເກົ່າ ບໍລິຄັນພຸ້ນນະ, ລົງມາທາງນັ້ນ, ທາງເດີນຂອງເພິ່ນ. ພາກັນລົງມາ, ຍ່າງຂ້າມປ່າ ຂ້າມພູ ຂ້າມດົງ, ເຈຍລູກ ຜູກໝາ ເປ້ເຄື່ອງ. ພໍ່ແມ່ອອກເຄີຍເຫັນເພິ່ນອົບພະຍົບ 67 68 ຄຶດໄດ້ແຫຼະເນາະ ພໍ່ອອກເນາະ. ມາລຸມປຸ້ມປ່ຽງແຫຼະ, ເຂົາເອີ້ນວ່າໄທຄົວຫົວຍຸງເດ້. ເອົາ ກໍຍຸງແລ້ວ, ບໍ່ມີເວລາຫວີຮອດຫົວແລ້ວ, ເພາະວ່າຍ້າຍບ້ານຍ້າຍເມືອງ. ຄຳວ່າໄທຄົວຫົວຍຸງນີ້ເປັນຄຳເຂົາດ່າເດ້, ດ່າໄທເຮົາ. ອັນນີ້ມັນ ດຽວນີ້ເຮົາເຊົາຄຽດແລ້ວເນາະ, ຜູ້ລຸ້ນເພິ່ນຄຽດເພິ່ນເສຍໝົດແລ້ວ. ລຸ້ນໄທເຮົານີ້ບໍ່ຮູ້ສຶກແລ້ວ. ໄທພວນຫົວປ້ອມເຮົາກໍບໍ່ຄຽດ, ໄທຄົວຫົວຍຸງເຮົາກໍບໍ່ຄຽດ, ເພາະວ່າບໍ່ແມ່ນລຸ້ນໄທເຮົາ. ໃນເມື່ອວ່າເຂົາຍົວະມາຊັ້ນກໍພາກັນມາ. ພໍມາຮອດແລ້ວ ເຂົາບໍ່ໄດ້ໃຫ້ຢັ້ງຢູ່ເມືອງວຽງຈັນເດ້ພໍ່ແມ່. ເຂົາເອົາຂ້າມຂອງໄປຟາກນັ້ນ. ພໍໄປຮອດຟາກນັ້ນ ແທນທີ່ເຂົາຈະຈັດໃຫ້ຢູ່ເປັນໝູ່ບ້ານ, ຕັ້ງບ້ານແປງເຮືອນຢູ່, ບໍ່, ເຂົາບໍ່ເຮັດຈັ່ງຊັ້ນ. ເຂົາຈະມາແບ່ງກັນ. ເອົາ ໃຫ້ເຈົ້າຫ້າຄອບຄົວເດີ, ໃຫ້ຜູ້ນີ້ 10 ຄອບຄົວເດີ, ໃຫ້ຜູ້ນັ້ນ 20 ຄອບຄົວເດີ, ແລ້ວແຕ່ນາຍໃຫຍ່ນາຍນ້ອຍ. ທີ່ແບ່ງກັນຫັ້ນແມ່ນຫຍັງ? ເອົາໄປເປັນທາດເດ້, ເອົາໄປເປັນຂີ້ຂ້າມ້າໃຊ້ເຂົາ. ໄທພວນລຸ້ນນີ້ຢູ່ທາງໝໍ້ເຮົານີ້ຫຼາຍທີ່ສຸດແມ່ນອຳເພີບ້ານຜື ອຸດອນທານີນີ້ຫຼາຍ ເປັນຮັງແຫຼະ. ເວົ້າ ອາດຕະມາມັກເວົ້າຫຼິ້ນໆ ໂອ້ ຮັງໄທພວນ. ແລ້ວກະລວມທັງທີ່ອົບພະຍົບມາທາງດ້ານທະຫານແດ່, ທາງກວາດຕ້ອນແດ່, ອົບພະຍົບມາເອງແດ່. ໄທພວນກະຈາຍໄປຢູ່ທົ່ວທຸກພາກຂອງປະເທດໄທ ສ່ວນຫຼາຍ ພາກອີສານນີ້ພຸ້ນນະ, ແຕ່ອຸບົນພຸ້ນນະ ຂຶ້ນມາທາງເໜືອຈົນຮອດສຸໂຂໄທ, ທາງກາງກໍທຸກຈັງຫວັດໃນພາກກາງ, ຈັງຫວັດພິຈິດ, ຈັງຫວັດລາດບູລີ ແລະ ຈັງຫວັດອື່ນໆ. ຮອດທຸກມື້ນີ້ກໍຍັງເວົ້າພາສາພວນຢູ່, ຄືຢູ່ສຸພັນຍັງເວົ້າພາສາພວນຢູ່. ເຂົາອອກບ້ານເຂົາກໍເວົ້າພາສາໄທ, ຢູ່ເຮືອນກໍ ພີ່ເລີ ແມ່ນຫັງຫັ້ນນະອໍ ນະ ຍັງເວົ້າຢູ່. ໄທພວນເຮົາກະຈາຍ. ຄັນຢູ່ລົບບູລີນີ້ກະອຳເພີບ້ານໝີ່ ກະເປັນຮັງໄທພວນຢູ່ຫັ້ນຫຼາຍ, ກະຈາຍໄປຫຼາຍ. ແລ້ວບັດນີ້ມາເວົ້າທີ່ຈະມາກ່ຽວກັບໄທເຮົານີ້ເນາະ, ເວລາກໍ 260 ກວ່າປີແລ້ວ. ໃນເມື່ອວ່າຄົນກຸ່ມທີ່ວ່າມີຄວາມຮູ້ເຂັ້ມແຂງແດ່ຫັ້ນນະ ມາລົມກັນໄດ້ບັດນີ້, ໂອ້ ບໍ່ແມ່ນວ່າເຂົາເອົາເຮົາຍ້າຍບ້ານມາເພື່ອຄວາມສະໜຸກສຸກສຳບາຍໃດ໋, ເຂົາເອົາເຮົາມາເປັນຂ້ອຍໃດ໋ນີ້. ພາສາໄທພວນນີ້ ຄຳວ່າຂ້ອຍນັ້ນມັນຂີ້ຂ້າມ້າໃຊ້ຫັ້ນແຫຼະ. ເຮົາຊິເຮັດແນວເດີ ວ່າຊັ້ນ, ປຶກສາກັນ ກັບ ວ່າຊັ້ນ, ພາກັນລັກໜີກັບ. ບໍ່ແມ່ນມີແຕ່ຍາດໂຍມພໍ່ອອກແມ່ອອກໃດ໋, ໃນຂະບວນດັ່ງກ່າວມີພະສົງອົງເນນມານຳໃດ໋, ພາກັນທະຍອຍລັກໜີຂ້າມນ້ຳຂອງກັບຄືນມາ. ພວກຢູ່ວຽງຈັນນີ້ບໍ່ທັນເວົ້າ, ຈະເວົ້າພວກຂຶ້ນຮອດບ້ານເກົ່າ. ເຕົ້າໂຮມກັນໄດ້ ມາຈັບໂຕກັນໄດ້ ແລ້ວກໍພາກັນກັບຄືນ, ຊິຄືນເມືອເມືອງພວນ, ກໍພາກັນໄປທາງເມືອງເກົ່າ ບໍລິຄັນໄຊ ລັດຂຶ້ນພູສັນຫຼວງພຸ້ນ. ຕາຍນຳທາງກໍບໍ່ແມ່ນຂອງຂ້ອຍ, ອຶດຢູ່ອຶດກິນ, ໄປເຫັນໝາກໜ່ອງມັນກຳລັງສຸກແດງຢູ່, ນຶກວ່າກິນໄດ້ ພາກັນໄປກິນໝາກໜ່ອງ ຕາຍເກືອດນ້ຳພຸ ມັນກໍບໍ່ແມ່ນຂອງຂ້ອຍ. ສາມຊິຮອດຊຽງຂວາງ ພໍໄດ້ເປັນແນວສືບມາຮອດດຽວນີ້ເກືອບໝົດ. ແລ້ວບັດນີ້ອີກສົມໜຶ່ງບໍ່ກັບຄືນ ແຕ່ວ່າຈະຫາຕັ້ງຖິ່ນຖານໃໝ່ຢູ່ໃນທົ່ງວຽງຈັນນີ້ ໂດຍສະເພາະຫຼັກໆກໍແມ່ນກຸ່ມຂອງເຈົ້າຫົວພໍ່ສີທຳມາ ບ້ານອີໄລນີ້ແຫຼະ ໄດ້ຫາທຳເລຕັ້ງບ້ານເຮືອນຫຼາຍບ່ອນ ໃນທີ່ສຸດເພິ່ນກໍໄປຈຶ່ງຢູ່ບ້ານອີໄລ. ບ້ານອີໄລນີ້ ຄຳວ່າອີໄລນີ້ແມ່ນຊື່ຊ້າງ ຊ້າງເຈົ້າຫົວພໍ່ສີທຳມາ ເພິ່ນເອົາຕ່າງຄຳພີດີກາຕ່າງໆມາແຕ່ເມືອງພວນພຸ້ນ. ເພິ່ນມີຊ້າງຊື່ວ່າອີໄລ ແລ້ວກໍມີມ້າຊື່ວ່າສີອານຕານອ່ອນ. ເມື່ອມາຕັ້ງບ້ານຕັ້ງເມືອງແລ້ວ ເພິ່ນກໍເລີຍຄິດເຫັນບຸນເຫັນຄຸນຊ້າງໂຕນັ້ນ ກໍເລີຍໃສ່ຊື່ບ້ານວ່າບ້ານອີໄລເນາະ. ໃນລຸ້ນດຽວກັນນັ້ນກໍມີຫຼາຍບ້ານ ຄືບ້ານນາຄູນນ້ອຍເຮົານີ້ກໍແມ່ນລຸ້ນນີ້ ໄປຮອດຟາກນັ້ນພຸ້ນແລ້ວໂງ່ຄືນມາ. ບ້ານນາຂ່າກໍແມ່ນລຸ້ນນີ້. ອັນນີ້ສະເພາະບ້ານໃຫຍ່ໆຫຼັກໆໃດ໋ ບ້ານນັກປາດອາຈານຜູ້ເພິ່ນມີສະຕິປັນຍາ ມີແນວຄິດການເປັນຜູ້ນຳ ແລະ ໜຶ່ງໃນນັ້ນທີ່ຢູ່ວຽງຈັນກໍຄືບ້ານສວນມອນ ບ່ອນອາດຕະມາຢູ່ ກໍແມ່ນລຸ້ນນີ້ ທີ່ໄປຢູ່ນຳພີ່ນຳນ້ອງ ໄປຢູ່ນຳບ້ານອື່ນໆ ແລ້ວກາຍເປັນອັນອື່ນໄປຫັ້ນ ກໍຫຼາຍ ນັບບໍ່ຄ່ອຍ. ເພາະສະນັ້ນ ຊີວິດຂອງບັນພະບຸລຸດເຮົາຫັ້ນລະອິດລະອຽວ ເສຍທ່າໃຫ້ແກ່ສັດຕູມາຫຼາຍບັ້ນຫຼາຍຄາວ. ເຮົາຫາກໍມີໄຊຊະນະອັນສະຫງ່າງາມ ຍ້ອນການນຳຂອງພັກຂອງລັດໃນການເຮັດການປະຕິວັດໃໝ່ນີ້ໃດ໋ ເຮົາມີໄຊຊະນະອັນສະຫງ່າງາມ ເພາະວ່າເຮົາມີບົດຮຽນມາຫຼາຍແລ້ວ. ແຕ່ບັນພະບຸລຸດເຮົາ ນັບແຕ່ມື້ນັ້ນຮອດມື້ນີ້ ບ້ານນາຄູນນ້ອຍເຮົານີ້ໄດ້ 200 ກວ່າປີ ເປັນບ້ານທີ່ປຶກແຜ່ນແໜ້ນໜາ ລູກຫຼານເຕັມບ້ານເຕັມເມືອງ ວັດວາອາຮາມພຸດທະສາສະໜາມີຄວາມຈະເລີນຮຸ່ງເຮືອງເຫຼືອງເຫຼື້ອມ ດັ່ງທີ່ເຮົາຮູ້ເຮົາເຫັນນັ້ນ. ຄິດຮອດເນາະ ພໍ່ເນາະແມ່ເນາະ ຢາກໃຫ້ລຸ້ນນັ້ນເພິ່ນຫຼຽວເບິ່ງເຮົາທຸກມື້ນີ້ ຢາກໃຫ້ເພິ່ນເຫັນແທ້ເຮົາວ່າ ເຮົາມີຄວາມຮັກ ຄວາມແພງ ຄວາມສາມັກຄີກັນ ຈົນມາຮອດປັດຈຸບັນນີ້. ອັນນີ້ແມ່ນມູນເຊື້ອທີ່ເວົ້າຄືນມາ. ແລ້ວບັດນີ້ເຮົາຊິໄປທາງໜ້າໃຫ້ຫຼຽວຫຼັງສາກ່ອນ. ບັດນີ້ເຮົາຊິພັດທະນາໄປທາງໜ້າ. ອັນນັ້ນປະໄວ້ກ່ອນ ເປັນເລື່ອງປະຫວັດສາດ. ຄົນລຸ້ນນັ້ນກໍບໍ່ຢູ່ນຳເຮົາແລ້ວ, ແຕ່ເຮົາເປັນຄົນລຸ້ນໃໝ່. ຄົນລຸ້ນໃໝ່ໃນການສ້າງສາພັດທະນາປະເທດຊາດບ້ານເມືອງພຸດທະສາສະໜານີ້ ສິ່ງທີ່ຈຳເປັນທີ່ສຸດ ເຮົາຕ້ອງຮັດແໜ້ນຄວາມສາມັກຄີ. ຄັນເຮົາຮັດແໜ້ນຄວາມສາມັກຄີບໍ່ໄດ້ນີ້ ເຮົາພັດທະນາຍາກ, ໂດຍສະເພາະເລື່ອງການເມືອງແນວຄິດ. ຄັນເວົ້າແບບໂຍມໃດ໋, ຄັນເວົ້າແບບພະກໍແປວ່າປູກຝັງສັດທາ. ຄົນເຮົານີ້ ຄັນເອົາທາງດ້ານການເມືອງແນວຄິດໄດ້ ໄດ້ໝົດທຸກອັນ. ຄັນເຮົາສ້າງສັດທາໃຫ້ບຸກຄົນອື່ນໄດ້ ເຮົາໄດ້ໝົດທຸກອັນ. ເພາະສະນັ້ນ ເຮົາຈົ່ງຮັດແໜ້ນຄວາມສາມັກຄີ, ທິດທາງອຸດົມການໃຫ້ຊັດເຈນ, ແລ້ວເຮົາຈຶ່ງຈະສາມາດພັດທະນາກ້າວໄປທາງໜ້າໄດ້. ແຕ່ນີ້ຕໍ່ໄປເຮົາບໍ່ເວົ້າໄດ້ບາດນີ້, ເຜົ່າພວນເດີ ເຜົ່າລຸ່ມເດີ ເຜົ່າມົ້ງເດີ ເຜົ່າກະມຸເດີ ເຮົາບໍ່ເວົ້າແລ້ວບາດນີ້. ອັນນັ້ນເປັນເລື່ອງເກົ່າ. ເລື່ອງໃໝ່ນີ້ຄືປະຊາຊົນລາວບັນດາເຜົ່າມີສິດເທົ່າທຽມກັນຕໍ່ໜ້າກົດໝາຍ. ເພາະສະນັ້ນ ການທີ່ຈະສ້າງສາພັດທະນາ ເຮົາຕ້ອງເລືອກເຟ້ນເອົາຄົນທີ່ມີຄວາມຮູ້, ມີຄວາມສາມາດ. ຈະເປັນລູກໃຜກໍຕາມ, ນາມສະກຸນໃດກໍຊ່າງ, ເຜົ່າໃດກໍຢ່າ, ມີຄວາມຮູ້ຄວາມສາມາດ, ເຮົາສາມາດນຳໃຊ້. ບໍ່ວ່າຍິງວ່າຊາຍເນາະ ແມ່ອອກເນາະ, ຍິງຊາຍມີບົດບາດເທົ່າທຽມກັນ, ສັກກະຍະພາບໃນການເຮັດວຽກເທົ່າທຽມກັນ, ສັກກະຍະພາບໃນການຮູ້ທຳມະຫຼຸດພົ້ນທຸກເທົ່າທຽມກັນ. ດ້ວຍເຫດນັ້ນ ເຮົານີ້ຈຶ່ງເລືອກເອົາບຸກຄົນທີ່ມີຄວາມຮູ້ຄວາມສາມາດຂຶ້ນມາເປັນຜູ້ນຳພາ, ເປັນຜູ້ບໍລິຫານ, ບໍ່ວ່າອົງການພຸດທະສາສະໜາກໍດີ, ຝ່າຍປົກຄອງ, ຝ່າຍບ້ານເມືອງກໍດີ, ເພິ່ນຈະເລືອກເຟ້ນເອົາຈັ່ງຊັ້ນໃດ໋. ບັດນີ້ເຮົາບໍ່ເວົ້າແລ້ວ, ລູກເຈົ້າຫຼານຂ້ອຍ, ນາມສະກຸນນັ້ນເຜົ່ານີ້, ເຮົາບໍ່ເວົ້າແລ້ວບັດນີ້. ບຸກຄົນໃດມີຄວາມຮູ້ຄວາມສາມາດ ຫຼືເພິ່ນເອີ້ນວ່າສະຫຼາດຫຼັກແຫຼມ, ເຮົາເອົາບຸກຄົນນັ້ນມາເປັນຜູ້ຊີ້ນຳນຳພາ ເພື່ອພັດທະນາໃຫ້ເຮົານີ້ຢູ່ເຢັນເປັນສຸກ ຈະເລີນຮຸ່ງເຮືອງໄປໜ້າ. ຄ້າຍໆຄືໄຟນະອີ່ພໍ່, ແຕ່ກີ້ໄຟເຮົາໄຕ້ກະບອງ ເຮົາກໍວ່າຮຸ່ງ, ເຮົາຕາຍກະຕຽງ ເຮົາກະວ່າຮຸ່ງ ຕື່ນມາມື້ອື່ນເຊົ້າຈົກຫູດັງນີ້ ຈົນດ້ຽວມືດຳໝົດແລ້ວ ແຕ່ກີ້ຫັ້ນນະ ເຮົາກະວ່າໃຊ້ໄດ້. ຕໍ່ມາມີມົ້ງຊົງ ເຮົາກະວ່າມັນຮຸ່ງກ່ອນກະບອງກະຕຽງ. ດຽວນີ້ມີໄຟຟ້າ ເຮົາກະວ່າໄຟຟ້ານີ້ຮຸ່ງກ່ອນພວກນັ້ນ ເຮົາກະເລີຍໃຊ້ໄຟຟ້າ. ມົ້ງຊົງກະບໍ່ມີ ກະຕຽງກະບໍ່ມີ ກະບອງກະບໍ່ມີ ເພາະວ່າໄຟຟ້າມັນຮຸ່ງກ່ອນແລ້ວ. ຄົນເຮົາຄືກັນ ໃຫ້ເລືອກເອົາແບບນີ້. ຄ້າຍໆຄືໄຟເຮົາຊິໜຶ້ງເຂົ້າ ພໍ່ເອີຍ ໃຊ້ໄຟຟືນກະໄດ້ ຄັນມັນໜຶ້ງເຂົ້າສຸກ, ໃຊ້ໄຟຖ່ານກະໄດ້, ໃຊ້ໄຟຟ້າກະໄດ້, ໃຊ້ແກັດກະໄດ້, ໃຊ້ຖ່ານຫີນກະໄດ້, ຂໍໃຫ້ໜຶ້ງເຂົ້າສຸກແລ້ວສາມາດໃຊ້ໄດ້ເລີຍໄຟອັນນັ້ນ. ຄົນເຮົາຄືກັນ ຈະເປັນຄົນປະເພດໃດກໍຕາມ ມີຄວາມຮູ້ ຄວາມສາມາດ ຄວາມເກັ່ງ ເອົາເລີຍ ຈັດເຂົ້າເລີຍ. ເຮົາບໍ່ຈຳເປັນວ່າລູກໃຜ ຫຼານໃຜ ນາມສະກຸນຫຍັງ. ອັນນີ້ແມ່ນແນວທາງການພັດທະນາແບບໃໝ່. ຄັນຖ້າວ່າເຮົາຍັງມ້າງຄຳສາບຂອງທ້າວສີໂຄດບໍ່ໄດ້ນີ້ ເຮົາພັດທະນາຍາກເດ້. ພື້ນສີໂຄດເຮົາກໍຮູ້ນຳກັນແລ້ວເນາະ. ພະຍາສີໂຄດນະ ຊຽງສີໂຄດ ເກີດຢູ່ເມືອງມະລຸກຂະນະຄອນທ່າແຂກພຸ້ນ, ບວດເປັນໄອ້ຈົວ, ຮຽນວິຊາອາຄົມເກັ່ງ, ໂຕດຳຂີ້ລ້າຍ. ເຈົ້າລາຊະວົງວຽງຈັນປົກຄອງບ້ານເມືອງ, ຖືກຊ້າງມັນມາທຳລາຍບ້ານເມືອງ, ຜູ້ໃດກໍປາບບໍ່ໄດ້. ຕີຄ້ອງຮ້ອງປ່າວຮ້ອຍເອັດເຈັດຫົວເມືອງ, ຜູ້ໃດມາປາບຊ້າງໝູ່ລ້ານນີ້ໄດ້, ຊິມອບລູກສາວຊື່ວ່ານາງຂຽວຄ້ອມໃຫ້ ແລ້ວຊິໃຫ້ນັ່ງເມືອງ. ຈົວສີໂຄດນີ້ສິກເປັນຊຽງ ແລ້ວກໍມາສະໝັກມາປາບຊ້າງ. ປາບຊ້າງຫາບຄາບໝົດແລ້ວ ກໍໄດ້ນາງຂຽວຄ້ອມມາເປັນເມຍຕາມສັນຍາ. ແຕ່ວ່າພໍ່ເຖົ້ານີ້ບໍ່ຮັກ. ຄວາມຄິດນັ້ນນະ ຍັງວ່າລູກເຂີຍນີ້ເປັນຄົນຕ່າງຖິ່ນ ມາປົກຄອງເມືອງດີ ເມືອງເຮົານີ້ບໍ່ດີ. ລູກເຂີຍນີ້ເປັນໄກ່ປ່າ, ເອົາໄກ່ປ່າມາເຮັດໄກ່ຂວັນນີ້ບໍ່ຄັກ, ເຫັນບໍ່? ແນວຄິດແບ່ງແຍກແລ້ວໄດ໋ຫັ້ນນະ, ແນວຄິດແບ່ງແຍກ. ແຖມຍັງເວົ້າໄປອີກ, ຢ່າໄດ້ເດັດດອກຫວ່ານບ້ານອື່ນມາຊົມ, ໃຫ້ເຈົ້າອົດສາດົມດອກກະຈຽວຢູ່ແຄມຮົ້ວ ພຸ້ນນະ. ການແບ່ງແຍກນະຫັ້ນນະ. ຫ້ວຍ ເຮັດຈັ່ງໃດບັດນີ້ ສີໂຄດນີ້ຂ້າຈັ່ງໃດກໍບໍ່ຕາຍເດ້, ລາວເກັ່ງ. ແລ້ວກໍຍົວະຖາມລູກສາວໂຕແຫຼະບັດນີ້, ເອົາ ອີ່ຫຼ້າ ວ່າຊັ້ນ, ຜົວໂຕຫັ້ນເກັ່ງເນາະ, ເຮັດແນວໃດກໍບໍ່ຕາຍ. ມັນຕ້ອງມີບ່ອນບົກຜ່ອງຢູ່ຫັ້ນແຫຼະ, ເຮັດຈັ່ງໃດຈັ່ງຊິຕາຍ ຄັນສົມມຸດວ່າ. ພໍ່ຖາມລູກສາວ, ລູກສາວກໍໄປພຽນພະຍາຍາມຖາມຜົວແລ້ວບັດນີ້, ນອນຮຽງໝອນຊຸມື້, ຖາມໄປຖາມມາກໍໃຈອ່ອນຕອບເມຍແລ້ວ. ໂອ້ຍ ມັນກໍມີຈຸດອ່ອນຂອງມັນຫັ້ນແຫຼະ. ຈຸດອ່ອນຢູ່ໃສ? ເອົ້າ ທະວານຮູເກົ່າແຫຼະ, ຄັນມັນເຂົ້າບ່ອນນັ້ນແມ່ນຕາຍ ວ່າຊັ້ນ, ຄັນບ່ອນອື່ນນີ້ບໍ່ຕາຍຍ້ອນ ວ່າຊັ້ນ. ນາງຂຽວຄ້ອມໄດ້ລະຫັດຈັ່ງຊັ້ນກໍບອກພໍ່, ອ້າຍເພິ່ນວ່າກໍມີຢູ່ບ່ອນຕາຍຄືຮູເກົ່ານະ ທະວານໜັກ. ພໍ່ຮູ້ຈັ່ງຊັ້ນກໍມຶງເສັດ, ໄປຫ້າງທະນູໜ້າໄມ້ໃສ່ຖານ. ຄຳວ່າຖານນີ້ຜູ້ເຖົ້າຊິຮູ້ເນາະ, ລູກຫຼານນຳຫຼັງຊິບໍ່ຮູ້. ຂຸດຂຸມລົງແລ້ວກະເຮັດເປັນເຮືອນນ້ອຍ ຫ້ອງນ້ຳຫັ້ນນະ, ແຕ່ວ່າເພິ່ນເອົາໄມ້ກ່າຍ. ຂໍອະໄພເນາະ, ຖ່າຍລົງປ່ອງຫັ້ນ. ທ້າວສີໂຄດໄປຖ່າຍລົງປ່ອງຂອງຫ້າງຫຼາວໄວ້ເດ້, ລົງໄປຖືກໄຫຼ ມັນກໍສະເດັນ, ຫຼາວກໍພຸ່ງຂຶ້ນມາ ແລ້ວກໍສຽບເຂົ້າທະວານຮູເກົ່າແລ້ວ. ໂອດໂທ້ ກູເສຍທ່າໃຫ້ເຂົາແລ້ວບັດນີ້. ກໍໄດ້ເຮັດຄຳສາບໄວ້. ແລ້ວບັດນີ້ໃນວັນນະກຳ ຫຼື ວັນນະຄະດີເລື່ອງນີ້ສອນໃຫ້ເຮົາຮູ້ວ່າ ຖ້າເຮົາຢາກໃຫ້ຄອບຄົວ ສັງຄົມ ບ້ານເມືອງມີຄວາມສາມັກຄີ, ເຮົາຢ່າແຍກຊົນຊາດ ຊົນເຜົ່າ ຈຸ້ມເຈື້ອ ຕະກູນ, ບໍ່ໃຫ້ແຍກ. ແລ້ວໃຫ້ແກ້ຄຳສາບ ຄືແກ້ໃນຫົວໃຈຂອງພໍ່ນາງຂຽວຄ້ອມ ຄືເຈົ້າລາຊະວົງນີ້ນະ. ເຈົ້າລາຊະວົງນີ້ມັກນ້ອຍກິນຫອມ, ບໍ່ຍອມຮັບບຸກຄົນອື່ນ, ຈິດໃຈຄັບແຄບ. ເພາະສະນັ້ນໃຫ້ເຮົານີ້ມີຈິດໃຈກວ້າງຂວາງ, ມີຈິດໃຈເປັນສາກົນ, ເບິ່ງກວ້າງເຫັນໄກ, ມັນຈັ່ງຊິດີ, ມັນຈັ່ງຊິກ້າວໄປໜ້າໄດ້. ໃນເມື່ອວ່າເຮົາເບິ່ງກວ້າງເຫັນໄກແລ້ວ, ເຮົາມີວິໄສທັດທີ່ດີແລ້ວນະ, ໃນຍຸກໃໝ່ນີ້ມີສິ່ງໜຶ່ງທີ່ຈະຕ້ອງລະວັງ. ສິ່ງຈະຕ້ອງລະວັງ, ປະຫວັດສາດມັນສອນເຮົາຢູ່. ສອນຢູ່ບ່ອນໃດ? ສະໄໝເຈົ້າຟ້າງຸ່ມທ້ອນໂຮມແຜ່ນດິນ, ຕີແຕ່ລະຫົວເມືອງ, ຕີມາຕີມາ, ພໍໄປຮອດເມືອງວຽງຄຳ. ເມືອງວຽງຄຳນີ້ມັນຢູ່ຝັ່ງລະນ້ຳງື່ມຂອງບ້ານເກີນ, ເມືອງວຽງຄຳ. ເມືອງວຽງຄຳເພິ່ນປູກໄຜ່ກະຊະອ້ອມເມືອງ ເປັນກຳແພງເມືອງ. ໄຜ່ກະຊະປູກຖີ່ເດ້ ປູກຖີ່ ຈົນທະຫານເຂົ້າບໍ່ໄດ້ນະ ເພິ່ນເອີ້ນວ່າປ້ອມປາການ. ເຈົ້າຟ້າງຸ່ມມາເຮັດຄອງເສິກຢູ່ບ່ອນວິທະຍາໄລຄູບ້ານເກິນນີ້ ຕັ້ງຄ້າຍຢູ່ຫັ້ນເປັນປີ ຕີເຂົ້າເມືອງວຽງຄຳບໍ່ໄດ້. ບັດນີ້ອອກອຸບາຍໃໝ່ ເພິ່ນວ່າຈຽງເງິນຈຽງຄຳ ຄືລູກໜ່າລູກທະນູນະ ເອົາສ້າງຄຳມາຫຼອມຄຳ ແລ້ວກໍເອົາລູກໜ່າລູກທະນູຈຸ່ມ ຈຸ່ມ ຈຸ່ມ ໃຫ້ຄຳມັນໂອບ ກະປຸກລະດົມທະຫານ ຍິງເຂົ້າໃສ່ປ່າໄຜ່ ຍິງໃສ່ໝົດ ກົກໄຜ່ ຍິງຈຽງເງິນຈຽງຄຳໃສ່ໝົດທຸກກໍແຫຼະ ແລ້ວກໍຍົກທັບໜີໄປທາງພາກອີສານ ໄປຕີເອົາເມືອງຢູ່ທາງພາກອີສານພຸ້ນຕໍ່ ທ້ອນໂຮມແຕ່ລະຫົວເມືອງເຂົ້າກັນ ເພື່ອໃຫ້ເປັນອານາຈັກລ້ານຊ້າງ. ປະຊາຊົນເມືອງວຽງຄຳລືມໂຕ ໄປຫາຢູ່ຫາກິນ ຂ້ອຍກໍພໍຄຳ ເຈົ້າກໍພໍຄຳເດ້ ບັດນີ້ປາກຕໍ່ປາກ ພາກັນໄປຖາງກົກໄຜ່ ເອົາເງິນເອົາຄຳກໍໄດ້ແທ້ ຖາງໄປຖາງໄປ ຝົນດຽວເທົ່ານັ້ນ ປ່າໄຜ່ທີ່ເປັນກຳແພງເມືອງຫັ້ນຮາບຄາບໝົດ. ອອກພັນສາມາສາຍລາຍງານເຈົ້າຟ້າງຸ່ມຢູ່ທາງຝັ່ງຂວານ້ຳຂອງ ເມືອງວຽງຄຳຕົ້ນໄຜ່ຕາຍໝົດແລ້ວ ປະຊາຊົນຂຸດຄົ້ນເອົາເງິນເອົາຄຳ. ເພິ່ນຍົກທັບກັບຄືນມາ ຍົກທັບກັບຄືນມາບໍ່ໄດ້ຍາກ ບັດນີ້ໄຟຕອກໂລດແລ້ວ ບັດນີ້ກ້ຽງແຊະແລ້ວ ປານຈູດໄຮ່ພຸ້ນແລ້ວ ກໍເຂົ້າຈັບເອົາພະຍາເອກ ຫຼືວ່າພະຍາເຜົາ ຈຶ່ງຍຶດເອົາເມືອງວຽງຄຳໄດ້. ເພາະວ່າໃນຕອນນັ້ນເມືອງວຽງຄຳນີ້ມີອຳນາດເຂັ້ມແຂງກວ່າເມືອງວຽງຈັນ. ເອົາ ບັດນີ້ເຮົາເສຍເມືອງຍ້ອນຫຍັງ? ພໍ່ແມ່ອອກວ່າ ຍ້ອນຈຽງເງິນຈຽງຄຳ ໃນສະໄໝບູຮານ. ປະຫວັດສາດຕົວນັ້ນມັນສອນຂຶ້ນມາຫາເຮົາໄດ້ບັດນີ້. ເຮົາຢ່າເສຍບ້ານ ເສຍເມືອງ ເສຍໜ້າທີ່ ເສຍວຽກເສຍງານ ຍ້ອນຈຽງເງິນຈຽງຄຳຂອງນາຍທຶນ. ດຽວນີ້ຈຽງເງິນຈຽງຄຳຂອງນາຍທຶນມັນຍິ່ງມາທາງພາກເໜືອພຸ້ນຫຼາຍແລ້ວໄດ໋ນີ້ນະ. ແຕ່ລະມື້ຜິດກັນເລື່ອງດິນເລື່ອງດອນ ປະຊາຊົນເລີ່ມມີຄວາມເດືອດຮ້ອນຫຼາຍຢ່າງ. ຄັນຖ້າເຮົາບໍ່ມີສະຕິ ໂຕນີ້ຊິເສັດໄດ໋ເນາະ ພໍ່ອອກແມ່ອອກເນາະ. ຈຽງເງິນນາຍທຶນຍິ່ງເຂົ້າມາໄດ້ໃດ໋. ເງິນນີ້ນະ ຖິ້ມໃສ່ຫຍ້າ ຫຍ້າກໍຕາຍ. ຄັນເຮົາບໍ່ມີສະຕິ ບໍ່ມີເກາະຄຸ້ມກັນໂຕນີ້ ບຸກຄົນໃດກໍຕາມບໍ່ລອດ. ດ້ວຍເຫດນັ້ນ ເຮົາຕ້ອງອາໄສຫຼັກທຳທາງພຸດທະສາສະໜານີ້ເຂົ້າມາ. ໂຕນີ້ຫັ້ນຊິບໍ່ເວົ້າຫຼາຍ ມັນຊິຄະລຳເນາະ ເລື່ອງຈຽງເງິນຈຽງຄຳສະໄໝໃໝ່ ມັນຊິບໍ່ເປັນຄືຈຽງເງິນຈຽງຄຳຂອງອັນເຈົ້າຟ້າງຸ່ມເລີຍໄດ໋ ບາດນີ້ນະ. ເຮົາກໍຮູ້ໆກັນຢູ່ ທຸກຍ່ອມຍາກ. ບາດນີ້ເຮົາຕ້ອງອາໄສຫຼັກພຸດທະສາສະໜາໃນການພັດທະນາແບບໃໝ່. ນອກຈາກລະບຽບກົດໝາຍ ຫຼັກການ ຂໍ້ບັນຍັດຕ່າງໆແລ້ວ ທີ່ເຮົາປະບໍ່ໄດ້ຄືສິນທຳທາງພຸດທະສາສະໜາ ນັ້ນກໍຄືປູກຝັງສັດທາ ຮັດແໜ້ນຄວາມສາມັກຄີໃຫ້ໄດ້. ແຕ່ວ່າບ້ານນາໂຄນເຮົານີ້ຖືວ່າໂຊກດີພິເສດກວ່າບ້ານອື່ນ ຄືມີຍາທ່ານໃຫຍ່ສີທົນຢູ່ນີ້ ສືບເນື່ອງຈາກຍາທ່ານສາລີຕໍ່ມາ. ພໍ່ແມ່ປະຊາຊົນນີ້ມີຈິດໃຈອ່ອນນ້ອມ ເຂົ້າເຖິງສິນເຖິງທຳ ເປັນຜູ້ມີສິນມີທຳ ເປັນຜູ້ມີຄວາມຮັກຄວາມແພງຄວາມສາມັກຄີກັນຫຼາຍແລ້ວ. ໃນເມື່ອວ່າເປັນຈັ່ງຊັ້ນ ໃຫ້ເຮົາຕັ້ງຢູ່ໃນໜ້າທີ່ຂອງຊາວພຸດ, ໜ້າທີ່ຂອງຊາວພຸດ ພະພຸດທະສາສະໜາທີ່ບັນພະບຸລຸດເຮົາເຄີຍນັບຖືມາຫັ້ນ ນັ້ນກໍຄືອັນທີໜຶ່ງ ໃຫ້ມີທານ, ຮູ້ຈັກໃຫ້ທານ. ຄຳວ່າທານໃນທີ່ນີ້ໝາຍເຖິງການແບ່ງປັນ, ແບ່ງປັນຊ່ອຍເຫຼືອ ຄ້ຳວັດວາອາຮາມແດ່, ຊ່ອຍເຫຼືອຄົນທຸກຍາກແດ່, ສ້າງຫ້ອງການບ້ານແດ່ ໃຫ້ສຳເລັດແດ່ ແລະ ອື່ນໆ. ອັນນີ້ຄືການແບ່ງປັນ. ຂໍໃຫ້ທຸກຄົນມີທານ ຄືການແບ່ງປັນ ແມ່ນໜ້າທີ່ຂອງເຮົາເນາະ. ຄັນທຸກຄົນບໍ່ທານນີ້ ຍາດໂຍມບໍ່ແບ່ງປັນ ຫ້ອງການບ້ານເຮົາກໍຊິບໍ່ແລ້ວ, ວັດກໍຊິບໍ່ແລ້ວ. ອັນນີ້ວັດກໍແລ້ວ, ຫ້ອງການບ້ານກໍຄາດວ່າຊິແລ້ວແລ້ວແຫຼະ, ຊ້ານຳສ້າງຊື່ໆ. ນີ້ຍ້ອນທຸກຄົນນັ້ນແບ່ງປັນ ຄືໃຫ້ທານເນາະ. ປະການທີສອງ ນອກຈາກເຮົາເປັນຄົນໃຈກວ້າງ, ເປັນຄົນໃຫ້ທານ, ເປັນຄົນໃຈກວ້າງແລ້ວ, ປະການທີສອງ ມີປິຍະວາຈາ. ໃຫ້ມີວາຈາດີ, ໃຫ້ເວົ້າມ່ວນ, ຢ່າເປັນຄົນສັບສໍ້ຕໍແຫຼ, ເວົ້າຄວາມເລັກຄວາມນ້ອຍ, ຍຸຍົງສົ່ງເສີມໃນທາງທີ່ບໍ່ດີ, ໃສ່ຮ້າຍປ້າຍສີຜູ້ນຳພາບ້ານເມືອງ, ໃສ່ຮ້າຍປ້າຍສີເຖົ້າແກ່, ໃສ່ ສ່ຮ້າຍປ້າຍສີພະສົງສາມະເນນ, ໃຊ້ວາຈາໃຫ້ແຕກຄວາມສາມັກຄີ. ໄດ້ຍິນຢູ່ໃສໃຫ້ປາບຢູ່ຫັ້ນ, ເຫັນຢູ່ໃສໃຫ້ປາບຢູ່ຫັ້ນ. ໃຫ້ເວົ້າແຕ່ສິ່ງທີ່ດີທີ່ມ່ວນ, ໃຫ້ກຳລັງໃຈຄົນເຮັດວຽກ. ກຳລັງໃຈເປັນສິ່ງທີ່ດີໃດ໋. ທຸກຄົນນີ້ມັກຍ້ອງໃດ໋. ຄັນເຮົາເຮັດວຽກເມື່ອຍໆ ມື້ນີ້ມີຄົນມາຍ້ອງຜົນງານ, ໂອ້ຍ ດີໃຈ. ຄືອີ່ພໍ່ເຮັດການປະຕິວັດແຕ່ກີ້ນະ, ບໍ່ໄດ້ມີເງິນເດືອນ, ບໍ່ໄດ້ມີລັດຖະກອນ. ຮອດຍາມແລ້ວມາໂຮມກັນ, ໂອ້ ຜູ້ນີ້ລາວມີຄວາມດີຈັ່ງຊີ້ຈັ່ງຊີ້ເດີ, ຕົບມືຊົມເຊີຍ, ຊົມເຊີຍ ວ່າຊັ້ນ, ເຮົາກໍດີໃຈແລ້ວ, ຫ້າວຫັນໃນການເຮັດວຽກ. ເພາະສະນັ້ນ ການຍ້ອງຍໍນີ້ເປັນສິ່ງທີ່ດີ. ໝົດທຸກຄົນນັ້ນມັກຍ້ອງໝົດແຫຼະ. ຄັນຍ້ອງຕໍ່ໜ້າເຂົາເອີ້ນວ່າເອາະເຊາະ, ຄັນຍ້ອງລັບຫຼັງມັນຈິງໃຈ ເຂົາວ່າໄຄແດ່. ຄັນຍ້ອງຕໍ່ໜ້າລັບຫຼັງນິນທານີ້ກໍອຸກຄືກັນໄດ໋, ອຸກຄືກັນ. ເພາະສະນັ້ນໃຫ້ເຮົາມີປິຍະວາຈາ, ຢ່າໃຊ້ວາຈານີ້ສົ່ງເສີມໃນຄວາມແຕກແຍກ, ຈົ່ງໃຊ້ວາຈານີ້ໃນການປົກປ້ອງຄຸ້ມຄອງຕົນເອງ ແລະ ບຸກຄົນຮອບຂ້າງ. ເວົ້ານົວຫົວມ່ວນ. ຄວາມເວົ້າຄົນເຮົານີ້ກໍແປກນະພໍ່ເອີຍ ແມ່ເອີຍ. ເວົ້າໃຫ້ຄົນນົບເຂົາກໍນົບ, ເວົ້າໃຫ້ຄົນນັບຖືກໍນັບຖື, ເວົ້າໃຫ້ເຂົາດ່າເຂົາກໍດ່າ, ເວົ້າໃຫ້ເຂົາຕີປາກເຂົາກໍຕີປາກ, ເວົ້າໃຫ້ເຂົາຂ້າເຂົາກໍຂ້າ. ສຳຄັນແທ້ໆໃດ໋. ເພິ່ນຍັງວ່າປາກຄົນນີ້ປາກເປ, ມັນບໍ່ກົມຄືປາກໄຫ. ປາກໄຫນີ້ໂຕ່ງເອົານ້ຳກໍໄດ້, ຂັງກົບຂັງປາກໍໄດ້, ແຕ່ປາກຄົນນີ້ຊິໃຊ້ທາງໃດກໍໄດ້, ໃຊ້ໃຫ້ດີທີ່ສຸດກໍໄດ້, ໃຊ້ໃຫ້ອັນຕະລາຍທີ່ສຸດກໍໄດ້ເນາະ. ອັນນີ້ເພິ່ນວ່າໃຫ້ມີປິຍະວາຈາ. ປະການທີສາມ ອັດຖະຈະລິຍາ. ຄຳວ່າອັດຖະຈະລິຍານີ້ ທຳໂຕໃຫ້ເປັນປະໂຫຍດເກື້ອກູນແກ່ສັງຄົມ, ທຳຕົນໃຫ້ເປັນປະໂຫຍດເກື້ອກູນແກ່ຊາດ ແກ່ສາສະໜາ ແລະ ບຸກຄົນຮອບຂ້າງ. ຄັນເວົ້າພາສາໃໝ່ນີ້ວ່າ ບໍ່ເປັນຄົນເຫັນແກ່ໂຕຫັ້ນແຫຼະ, ໃຫ້ເປັນຄົນກວ້າງຂວາງ ເອື້ອເຟື້ອເຜື່ອແຜ່ ມີນ້ຳໃຈຄືພໍ່ຄືແມ່ເຮົາເຄີຍເຮັດ. ແຕ່ກີ້ນີ້ຄວາມມີນ້ຳໃຈນີ້ມັນຫຼາຍ, ແຕ່ດຽວນີ້ອາດຕະມາວ່າຢາກໜ້ອຍແລ້ວໃດ໋ ພໍ່ອອກແມ່ອອກ. ມີນ້ຳໃຈມັນຫຼາຍຈັ່ງໃດ? ເອົາ ມື້ນີ້ໄປໜອງເດີ ໄດ້ປາແບ່ງເຮືອນໃຕ້ເຮືອນເໜືອ. ເອົາລູກ ເອົາໄປສົ່ງເຮືອນນັ້ນດູ ສົ່ງເຮືອນນີ້ດູ ເພິ່ນຫາປາໄດ້ຫຼາຍ. ລາງເທື່ອກໍເຮັດກິນສຸກແລ້ວຈັ່ງສົ່ງ, ຍາມມື້ແລງເຮັດກິນແລ້ວຕັກໃສ່ຖ້ວຍໄປສົ່ງ, ໃຫ້ລູກໃຫ້ຫຼານໄປສົ່ງເຮືອນໃຕ້ເຮືອນເໜືອ. ລູກຫຼານຢາກເຂົ້າ ມັນກໍຢິບໄປນຳທາງກໍມີ. ທຳມະດາ ທຳມະດາໃນຍຸກນັ້ນ. ດຽວນີ້ໜ້ອຍແລ້ວໃດ໋ ດຽວນີ້ມີແຕ່ເຊີນໄປກິນເຂົ້າມີຢູ່. ເຮັດເອາະເຮັດແກງແລ້ວ ຊິແບ່ງເຮືອນໃຕ້ເຮືອນເໜືອຫັ້ນແລ້ວຊະ ໝົດແລ້ວ. ແລ້ວບັດນີ້ເຮົາກໍຂໍກັນໄດ້ ແຕ່ກີ້ຈັ່ງມີຄວາມເວົ້າວ່າ ເຂົ້າຢູ່ເຮືອນເໜືອ ເກືອຢູ່ເຮືອນເຕີ ຫົວຊິງເຄີຢູ່ບ້ານເພິ່ນນີ້ນະ. ໄປຂໍໃສກໍໄດ້ ຄັນບໍ່ມີ. ນີ້ ອັນນີ້ເຮົາເກື້ອກູນຊ່ອຍເຫຼືອເຊິ່ງກັນແລະກັນ. ເຂົ້າບໍ່ພໍໝ້າແລງນີ້ ຕຳເຂົ້າບໍ່ທັນ ສີເຂົ້າບໍ່ທັນ ເອີ້ນໃສ່ເຮືອນຂ້າງໆ ຂໍຢືມເຂົ້າມາໝ້າກ່ອນ ເພິ່ນກໍໃຫ້ຢືມ. ມື້ໜ້າເຮົາຕຳເຮົາສີແລ້ວກໍໄປສົ່ງເພິ່ນ. ກໍບໍ່ໄດ້ຊັ່ງອີກໃດ໋ວ່າຂາດໄປຈັກຂີດ ກໍບໍ່ໄດ້ຊັ່ງ, ຕັກໄປສົ່ງກໍເອົາ, ຕັກໃຫ້ຢືມກໍເອົາ. ນີ້ ເຮົາມີສັດຈະເດ້ ແລ້ວກໍມີຄວາມເກື້ອກູນຫຼາຍ. ດຽວນີ້ຄວາມໃຈກວ້າງຢາກຫົດເຂົ້າແດ່ໜ້ອຍໜຶ່ງແຫຼະ ຫຼືວ່າຫຼາຍເຕີບກໍບໍ່ຮູ້. ອັນນີ້ສະພາບສັງຄົມໂດຍລວມໃດ໋. ເຖິງຢ່າງໃດກໍຕາມ, ໃຫ້ເຮົານີ້ບຳເພັນຕົນໃຫ້ເປັນປະໂຫຍດແກ່ຜູ້ອື່ນ, ແກ່ສັງຄົມ, ເພື່ອເຮັດໃຫ້ຊີວິດຂອງເຮົານີ້ມີຄ່າ. ຄືອຳນາດການປົກຄອງເຖົ້າແກ່ເຮົາເຮັດຢູ່ທຸກມື້ນີ້ ທັງຮີດຄອງປະເພນີ ສາສະໜາ ວັດທະນະທຳ ນີ້ແມ່ນເພື່ອປະໂຫຍດຂອງສັງຄົມໂດຍລວມແທ້ໆ, ແມ່ນຄວາມເສຍສະຫຼະອັນປະເສີດ. ປະການທີສີ່ນີ້ແມ່ນໃຫ້ເຮົານີ້ມີສະມະນັດຕະຕາ. ໃນຂໍ້ນີ້ໝາຍເຖິງວ່າໃຫ້ດຳລົງຊີວິດພໍດີພໍງາມ ສະເໝີຕົ້ນສະເໝີປາຍ. ຢ່າເປັນຄົນຍິ່ງຜະຫຍອງ, ຢ່າເປັນຄົນຈອງຫອງໃສ່ຜູ້ອື່ນ. ພາສາໄທພວນວ່າຈອງຫອງ. ໂອ້ຍ ຈອງຫອງແທ້ໃດ໋ພວກນັ້ນ. ໂອ້ ຄຳວ່າຈອງຫອງລະສຸດເທົ່ານັ້ນ. ບໍ່ໃຫ້ເປັນຄົນຈອງຫອງ, ທຳຕົວເອງໃຫ້ເປັນຄົນໜ້າຮັກເນາະ, ດຳລົງຊີວິດໃຫ້ສະເໝີຕົ້ນສະເໝີຕາປາຍ, ໃຫ້ເບິ່ງເພິ່ນເບິ່ງເຮົາ. ບໍ່ເຖົ້າແກ່ຍັງສອນເລີຍນະ, ໄປຫັ້ນມານີ້ໃຫ້ເບິ່ງເພິ່ນເບິ່ງໂຕເດີ ແມ່ນບໍ່? ໝາຍເຖິງວ່າໃຫ້ຄືບ້ານຄືເມືອງເພິ່ນ, ໄປໃຫ້ສ້າງຍ່າງໃຫ້ງາມ. ຄັນຖ້າວ່າເຮົາເຮັດໜ້າທີ່ຂອງຊາວພຸດທັງສີ່ປະການທີ່ອາດຕະມາເວົ້າມານີ້, ແມ່ນເຮົາຈະຮັດແໜ້ນຄວາມສາມັກຄີໄດ້. ເປັນພື້ນຖານພະລັງຄວາມສາມັກຄີ ເພື່ອໃຫ້ເຮົາປະຕິບັດໜ້າທີ່ນັ້ນໄດ້ສຳເລັດ, ລວມທັງການສ້າງສາພັດທະນາ ທາງວັດກໍດີ ທາງບ້ານກໍດີ ນັ້ນໃຫ້ສຳເລັດ. ເພາະສະນັ້ນ ໃນກ່ອນທີ່ຈະຍຸຕິການບັນຍາຍນີ້ ອາດຕະມາກໍຢາກຂໍຝາກວ່າ ສືບຕໍ່ມູນເຊື້ອຄວາມສາມັກຄີ ໃຫ້ຮັກຊາດ ຮັກສາສະໜາ ຮັກພໍ່ແມ່ຄູບາອາຈານ ໃຫ້ຄູບາອາຈານໜາແໜ້ນໃນວັດເຮົານີ້ຕະຫຼອດໄປ. ອັນນີ້ແມ່ນໜ້າທີ່ທຸກຄົນ, ໂດຍສະເພາະກໍຂຶ້ນກັບອົງການຈັດຕັ້ງເຖົ້າແກ່ແນວໂຮມຫັ້ນແຫຼະເປັນຫຼັກ. ຢ່າໃຫ້ຄືບ້ານອື່ນເດ້ ໄປປະຊຸມບາດໃດກໍວ່າເຈົ້າຫົວໜີແລ້ວ ເປັນຫຍັງນາຍບ້ານກັບແນວໂຮມຜິດກັນ, ເຖົ້າແກ່ແນະນຳກໍບໍ່ຟັງ, ເງິນວັດເດ້ ເຂົາໄປຊື້ແບ້ປີ້ງກິນໝົດແລ້ວ, ຊຸມເບຍເງິນທຶນເງິນທອດກະຖິນຫັ້ນແຫຼະ. ບ້ານອື່ນ ບໍ່ແມ່ນບ້ານເຮົາ. ຍົກຕົວຢ່າງມາ, ໄທເຮົານີ້ບໍ່ເປັນ, ໄທເຮົາບໍ່ເປັນ. ໃຫ້ຮັກສາມູນເຊື້ອອັນນີ້ໄວ້, ເຮົາຈຶ່ງໄດ້ຄວາມສາມັກຄີໄດ້. ໄປບາງບ້ານຜິດກັບໃຜບໍ່ຜິດ, ໄປຜິດກັບພະ. ໄທບ້ານຜູ້ໃດໄປຜິດກັບພະ ຖືວ່າໝົດປັນຍາ, ໝົດປັນຍາສຸດເທົ່ານັ້ນແຫຼະ ຄັນໄປຜິດກັບພະຫັ້ນນະ. ເພາະວ່າພະເພິ່ນບໍ່ເວົ້າບໍ່ວ່າ ບໍ່ຕອບບໍ່ສູ້ໃຜເດ້, ສູດມົນພາວະນາພຸດໂທ ພຸດໂທຢູ່. ສາເຫດທີ່ໄປຜິດແມ່ນຫຍັງ? ຄັນມີຄົນມາທອດຜ້າປ່າກະຖິນແລ້ວ ເພິ່ນໄປຫາຜິດແລ້ວ ບັດນີ້ຫາຜິດ. ເປັນຈັ່ງຊັ້ນເນາະ. ໄທເຮົານີ້ໃຫ້ຮັກສາມູນເຊື້ອອັນເກົ່ານີ້ຕະຫຼອດໄປໄດ້ ບໍ່ໃຫ້ມີ, ໃຫ້ສາສະໜາເຮົາຈະເລີນຮຸ່ງເຮືອງ, ໃຫ້ພໍ່ໃຫ້ແມ່ ໃຫ້ເຖົ້າໃຫ້ແກ່ ອົງການຈັດຕັ້ງຮັດແໜ້ນ ມີຄວາມຈະເລີນຮຸ່ງເຮືອງກ້າວໜ້າໝັ້ນຄົງຕະຫຼອດໄປເນາະ. ອັນນີ້ອາດຕະມາຂໍຝາກປິດທ້າຍໄວ້. ອ້າວ ທ້າຍທີ່ສຸດນີ້ ຂໍນ້ອມເອົາຄຸນພະສີລັດຕະນະໄຕ ຄືຄຸນພຸດທະເຈົ້າ, ຄຸນພະທຳ, ຄຸນພະສົງ, ບຸນກຸສົນທີ່ເຮົາທ່ານທັງຫຼາຍໄດ້ຕັ້ງໃຈບຳເພັນນີ້ ຈົ່ງເປັນຕະບະ ເປັນເດຊະ ເປັນພະລະວະປັດໄຈ ຄ້ຳຊູຍູ້ໜູນ ພໍ່ແມ່ຄູບາອາຈານ, ອຳນາດການປົກຄອງ, ອົງການຈັດຕັ້ງ, ເຖົ້າແກ່ແນວໂຮມ, ຜູ້ຊົງຄຸນວຸດທິ ຍາດໂຍມ ພໍ່ແມ່ປະຊາຊົນທຸກທ່ານ ມີແຕ່ຄວາມຮົ່ມເຢັນຜາສຸກ ຈະເລີນຮຸ່ງເຮືອງ ອາຍຸໝັ້ນຂວັນຍືນ ສຸກກາຍສະບາຍໃຈ ໂຊກດີປີໃໝ່ຕະຫຼອດໄປທຸກທ່ານທຸກຄົນເທີ້ນ.